ຄິດວ່າມັນຊິເອົາມາ ເຂົາຂາຍເປັນ ແມ່ເຂົາປະ ປາໂທ້ ເທົ່າໃດ ຈັງຫວະນີ້ ຕອນເດິກໆ ເຮົາຕ້ອງກິນຫຍັງ? ກິນເບຍ ເອີ ກິນເບຍ ເປີດຄລິບມາກໍບໍ່ເວົ້າຫຼາຍໃຫຍ່ຫ່າງເພິ່ນວ່າ ນີ້ກໍຄືຂ້າພະເຈົ້າເອງກັບໝູ່ ທີ່ກຳລັງຊິໄປຕັ້ງເຕັນຢູ່ຫ້ວຍຫຼ້າ ເມືອງສັງທອງເພິ່ນວ່າ. ຕອນນີ້ກໍຂີ່ໄປທາງໄປເລີຍ ຊື່ໆ ໄປເລີຍ ທາງອັນເມືອງສັງທອງຫັ້ນແຫຼະ. ຂີ່ໄປມັນກໍຊິໄປເຈີບ້ານໂຄກແຮ່ເນາະ. ເມື່ອເຖິງບ້ານໂຄກແຮ່ ເຮົາກໍຊິຂີ່ສືບອີກໜ້ອຍໜຶ່ງເນາະ ມັນກໍຈະເຈີທາງດິນ. ຂີ່ແຕ່ທາງດິນລົງໄປປະມານ 1 ກິໂລແມັດ ມັນກໍຊິຢູ່ກຳຊ້າຍມື. ໄປນີ້ແລ້ວກໍມັນຊິເຈີລະບາດນີ້ ເຮົາໄປເຮົາກໍມາເຈີລະ ເຈີບ່ອນຕັ້ງເຕັນເຮົາລະ. ເຮົາກໍຕ້ອງພາກັນທົວບາດນີ້ ລົງໄປລະບາດນີ້ ພາທີມງານລົງໄປເລາະແລ້ວບາດນີ້. ລົງໄປນີ້ເຮົາກໍຊິພາກັນໄປເລືອກສະຖານທີ່ເນາະ ບ່ອນໃດຮວງຈຸ້ຍຍຸດທະສາດດີ. ທີມງານຕັ້ງເຕັນ ລະຫົດຫຼາຍ. ພຸ້ນແຫຼະເປົ້າໝາຍເຮົາ ຜາຕັ້ງເພິ່ນວ່າ. ຍ່າງລົງມາ ສຸດຄວາມໄກ. ໃກ້ຊິຮອດແລ້ວ ນີ້ແຫຼະບ່ອນເຮົາຊິຕັ້ງເຕັນ. ໃກ້ລະ ໃກ້ລະ. ເຮົາກໍເລີ່ມຍ່າງລົງມາແຕ່ເທິງເນາະ ຈົນມາຮອດທາງລຸ່ມ ມັນກໍຊິເຈີທຳມະຊາດນີ້ແຫຼະ. ມານີ້ກະຖືວ່າບໍ່ເສຍເມື່ອຍລະ ກໍພໍໄດ້ຫຼິ້ນໄດ້ຫົວໄດ້ມ່ວນໄປຊັ້ນລະ. ມາຈັງຫວະນີ້ເຮົາກໍມາເບິ່ງທຳມະຊາດ ສວຍສົດງົດງາມເພິ່ນວ່າ. ຢູ່ໃນລາວເຮົາມັນກໍຍັງມີບ່ອນທີ່ຍັງງາມຢູ່ເດ້ລະ. ມາ ມາ ມາເບິ່ງນຳກັນ. ມາຈັງຫວະນີ້ເພິ່ນກະບໍ່ມີວຽກເຮັດ ກະພາກັນມານັ່ງຫຼິ້ນຂີ້ຊາຍກ່ອນເພິ່ນວ່າ. ສັ່ງພູເຂົາເອເວີເຣັດຈັກສອງໜ່ວຍກ່ອນເພິ່ນວ່າຊັ້ນ. ໄດ້ເລີຍເດ້ມຶງ ງານສີມືລ້ວນໆ. ມາຮອດຕອນນີ້ກະ ເຮົາກະມາເຖິງສະຖານທີ່ຕັ້ງເຕັນຂອງເຮົາເນາະ. ກະພາກັນນີ້ແຫຼະ ຄົນລາວເຮົາບໍ່ເວົ້າຫຼາຍໃຫຍ່ຫ່າງເພິ່ນວ່າ. ມີຫຍັງກະຕ້ອງໄຂເບຍຫັ້ນລະກິນກ່ອນເພິ່ນວ່າຊັ້ນ. ລົມກັນຫຼິ້ນກ່ອນ ສາລະທຸກສຸກດິບເພິ່ນວ່າ. ແຮກໝູ່ແຮກໝານແຮກສ່ຽວກັນໄປເພິ່ນວ່າຊັ້ນ. ງານອະດິເລກບໍ່ມີຫຍັງດອກ ກະພາກັນຈົ່ມຂວັນໝູ່ໄປຊັ້ນແຫຼະ. ຜູ້ໃດບໍ່ມາກະຊິໄດ້ຈົ່ມແຫຼະຊ່ວງນີ້ນະ. ມາແລງໆຈັກໜ່ອຍ ເຮົາກະພາກັນເລີ່ມກັນແລ້ວບາດນີ້ ມາກໍ່ຟືນກໍ່ໄຟແລ້ວບາດນີ້ ສຸມໄຟສຸມຫຍັງແລ້ວ ຢ້ານຍຸງຢ້ານຫຍັງເນາະ. ມາເດ້ ກະແບ່ງກັນ ທີມງານເພິ່ນໄປເກັບຟືນ ກະພາກັນໄປເກັບຟືນແຫຼະ ສອງແອງເພິ່ນເກັບຟືນມາ ແລ້ວກະທີມງານຜູ້ຍິງກະພາກັນເຮັດແນວຢູ່ແນວກິນແລ້ວບາດນັ້ນ. ກຽມລະ ກຽມຢູ່ກຽມກິນບາດນີ້. ສາວກຳລັງຊ່ວຍກັນຕັ້ງເຕັນເນາະ. ຈັ່ງໃດ ຈັ່ງໃດກະຢ່າ ເພິ່ນວ່າ ເພິ່ນວ່າຊ່ວຍ ມຶງກະວ່າບໍ່ ບໍ່ໄດ້ຕຸ້ຍ ມຶງກະວ່າ ມຶງກະເວົ້າຫຍັງກະວ່າໄປ. ກົດໄລ ກົດແຊ ກົດຊັບສະໄຄ ເພິ່ນວ່າຊັ້ນເດ. ມີແຕ່ຜູ້ອວບໄລຍະສຸດທ້າຍ ເພິ່ນວ່າກະ ເດ້ ເພິ່ນວ່າ ລຽບຮ້ອຍ ເພິ່ນວ່າ. ໃຜວ່າຜູ້ຍິງເຮັດຫຍັງບໍ່ເປັນ ທີ່ຈິງກໍເຮັດຫຍັງບໍ່ເປັນອີ່ຫຼີ. ຈັງຫວະນີ້ຜູ້ຍິງເພິ່ນກໍພາກັນຕັ້ງເຕັນເດ້. ບາດນີ້ນ້ອງສາວເພິ່ນກໍມາຕັ້ງເຕັນຜູ້ດຽວ ເພິ່ນວ່າສ້າງຄອນເທັນກ່ອນ ເພິ່ນວ່າ ຜູ້ດຽວກ່ອນຈັກບາດໜຶ່ງ ເພິ່ນວ່າ. ສ່ຳນີ້ອ່ອນແອບໍ່ໄດ້ ເພິ່ນວ່າຊັ້ນ. ມາຮອດຊ່ວງຄ້ອຍຄ່ຳຍາມແລງກໍມາແລ້ວບາດນີ້ ເລີ່ມຊິຫາຢູ່ຫາກິນແລ້ວບາດນີ້ ລ້ອມວົງລ້ອມຫຍັງເຂົ້າມາແລ້ວບາດນີ້. ເນັ້ນໆກະເບຍເຫຼົ້າຄືເກົ່າລະ ອ້າຍນ້ອງໝູ່ຄູ່ມາຫຼິ້ນນຳກັນ ບໍ່ມີວຽກມີງານ. ເດິກໆກໍພາກັນອ້ອມວົງໝົດແຫຼະ ຊິລົມເລື່ອງຜີເລື່ອງຫຍັງກໍຢ້ານ ກໍພາກັນນັ່ງກິນເບຍໄປຊັ້ນລະ ນັ່ງຫຼິ້ນນັ່ງມົວນັ່ງຮ່ອນໄປຊັ້ນ ບໍ່ໄດ້ມີແນວເຮັດ ເພິ່ນວ່າຊັ້ນ. ແມ່ເຂົາປະ ປາໂທ້ ເທົ່າໃດ ຈັງຫວະນີ້ ຕອນເດິກໆເຮົາຕ້ອງກິນຫຍັງ? ກິນເບຍ ເອີ ກິນເບຍພູເບເລດໄປ ກະບໍ່ວ່າຊາບູຊາເບໄປຊັ້ນເນາະ. ໂອ້ຍເນາະ ຄອນເທັນ ຈະຖ່າຍໃໝ່ແລ້ວແມ່ ກູຊິເຄຍຊີນຂຶ້ນນີ້. ອໍ ຄັກອີ່ຫຼີພີ່ນ້ອງ ມາໄດ້ ມາໄດ້ພີ່ນ້ອງ. ໂອ້ຍເນາະ ເວົ້າມາແລ້ວນ້ຳລາຍແຕກ. ເອົາ ຜູ້ໃດຍັງບໍ່ທັນເມົາກໍຍົກຈອກເຫຼົ້າຈອກເບຍນຳກັນ. ຄັກໆ ພີ່ນ້ອງ ຄັກໆ ພີ່ນ້ອງ. ສອງ ມຶງເຮັດຫຍັງຢູ່ໃນມັນກວ້າງ? ເອົາ ຕັກໄກ່ ມາ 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 ພີ່ນ້ອງ ມາ ພີ່ນ້ອງ ມາ ພີ່ນ້ອງ ມາ ມາ ມາ. ມັນກັດ ມັນກັດກົ້ນແລ້ວມັນຊິຜິວລະ. ຄວັນໄຟເຮົາໂຄດແຮງເລີຍ. ວາງ. ສູງບໍ່ບວກ. ມາພີ່ນ້ອງ ມາ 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 ມາພີ່ນ້ອງ ມາພີ່ນ້ອງ ມາພີ່ນ້ອງ. ຈືນລູກຊີ້ນໄຟແດງພີ່ນ້ອງ. ຖ້າເບິ່ງຕອນໄຟລຸກ. ໂທລະສັບຕົກ. ມາ ມາລຸ້ນນຳກັນ. ມາ ຈັງຫວະນີ້ເຮົາມາຮອດນີ້ ທີ່ຕອນດຶກ ຟ້າທີ່ແຈ່ມໃສ ດວງດາວເປັ່ງປະກາຍ. ມຶງຢ່າໜັກກວ່າອີກ. ເມນູເຮົາມື້ນີ້ມີ ມີຫຍັງ? ປີ້ງລູກຊີ້ນ ປີ້ງລູກຊີ້ນຫຼັກໆ ເພິ່ນວ່າ. ຈຸ່ມໝໍ້ດິນເພິ່ນວ່າ ຈຸ່ມໝໍ້ ໝໍ້ເຫຼັກຕິ? ບໍ່ ໝໍ້ດິນໄວ້ກ່ອນ. ໝໍ້ດິນໄວ້ກ່ອນ. ຈັ່ງໃດເປັນຈັ່ງໃດກໍເຮົາກໍເຊີນຊວນ. ແນວໃດເຮົາກໍມີຄວາມສຸກນຳກັນມື້ນີ້ເນາະ. ມາໃນເມືອງສັງທອງພຸ້ນເນາະ. ຈັ່ງໃດກໍ ດິນແດນແຫ່ງຄວາມໜາວເນາະ. ມາມື້ນີ້ກໍອາກາດແຈ່ມໃສອີ່ຫຼີ. ໂອເຄ. ໜາວຫ່າ ມີຫຍັງກູເລີຍຮ້ອນຢູ່ບັດນີ້. ຢູ່ທາງກາງໄຟກູເລີຍວ່າຮ້ອນ. ຈັ່ງໃດກໍຝາກ ກົດໄລ ກົດ ຕິດຕາມເດີ ກົດໄລ ກົດແຊ ກົດໄລ Subscribe ກົດແຊ ໃນເພຈເຮົາ ຈິມຈິ Official ໃນມື້ນີ້. ຢູ່ທາງລຸ່ມຕິ ທາງລຸ່ມຕິ. ຂອບໃຈ. ຣີວິວທຣິບກະສິ້ນສຸດພຽງເທົ່ານີ້ເນາະ. ມີແຕ່ຝາກເຖິງຜູ້ໃດຢາກມາຕັ້ງເຕັນຢູ່ເມືອງສັງທອງ ເອົາເຢແດ່ເດີ ທາງນັ້ນນະ ເຢແດ່. ຕ້ອງກຽມອຸປະກອນຫຍັງມາດິບດີເດີ ເພາະວ່າໜາວແຮງ.